ເຈົ້າ ກໍຂໍສະບາຍດີທຸກໆທ່ານເນາະ ທີ່ເຂົ້າມາຮັບຊົມວິດີໂອຂອງການແນະນຳການສ້າງສຽງແຊມສອງເລເຢີເນາະ ຂອງ 950 ແລ້ວກໍ 750 ເນາະ. ທຳອິດແລກໆເນາະ ເຮົາກໍບໍ່ເວົ້າຍາວເນາະ ເຂົ້າຂັ້ນຕອນການອະທິບາຍຢູ່ເລີຍເນາະ. ທຳອິດເຮົາກໍຊິມາເຂົ້າໂປຣແກຣມຂອງ Expression Voice Editor ເນາະ. ເຮົາຈະເປີດໂປຣແກຣມນີ້ຂຶ້ນມາກ່ອນເນາະ. ໜ້າຕາຂອງໂປຣແກຣມມັນກໍອາດຈະເປັນລັກສະນະນີ້ເນາະ. ເຮົາກຳນົດເປັນ normal ເນາະ ເຮົາກໍໃສ່ເປັນຊື່ສອງເລເຢີເນາະ. ສ່ວນໂຕໄຟລ໌ເວບເນາະ ອັນນີ້ແມ່ນມີໄວ້ຮຽບຮ້ອຍແລ້ວເນາະ. ອັນນີ້ເປັນໄຟລ໌ເວບ ໂຕນີ້ເປັນໂຕທຳອິດເນາະ ໂຕສຽງທຳອິດເນາະ. ແມ່ນເຮົາລອງວາງໃສ່ເນາະ ແລ້ວເຮົາກໍກວດໄປທັງສອງດ້ານໃຫ້ມັນຄຸມໝົດທັງລູກມັນຫັ້ນເນາະ. ອັນນີ້ເປັນສຽງໂຕທີສອງເນາະ ເຮົາທົດລອງເອົາໃສ່ ກໍເອົາໃສ່ຄ້າຍໆກັນກັບແບບໂຕທີໜຶ່ງເລີຍເນາະ ແລ້ວກໍດຶງມາທາງ ລອງຟັງເບິ່ງ ແລ້ວກໍດຶງໄປທາງຊ້າຍທາງຂວາເນາະ ໃຫ້ມັນຄຸມກັນໝົດຈັ່ງຊັ້ນເນາະ. ແລ້ວກໍລອງເປີດຟັງເບິ່ງເນາະ. ເຮົາຈະມາຕັ້ງຕົວນີ້ເນາະ ມາຕັ້ງຢູ່ທີ່ voice set ເນາະ ຕົວ reverb ເນາະ ແລ້ວແຕ່ຜູ້ທີ່ມັກສຽງກອງ ຫຼືວ່າສຽງນັ້ນເນາະ. ອັນນີ້ ແລ້ວເຮົາກໍເກດອອກມາ ເກດເປັນແພັກ ມັນຈະເປັນໄຟລ໌ແພັກ ແພັກເປັນເຢັບເນາະ ສະເພາະຂອງ 950 770 ຂອງ 750 ເນາະ. ເຮົາກໍກຳນົດອອກມາ ໄຟລ໌ໂຕນີ້ນີ້ຈະນຳເອົາໄປໃຊ້ເລີຍບໍ່ໄດ້ເນາະ ເຮົາຕ້ອງໄດ້ຜ່ານການໄປແຍກອີກເທື່ອໜຶ່ງເນາະ. ເຮົາເຊບເອົາໄປກ່ອນເນາະ. ອັນນີ້ຈະອອກມາໄດ້ເປັນໄຟລ໌ສຽງໂຕໜຶ່ງແລ້ວເນາະ. ສຽງໂຕນີ້ນີ້ສາມາດເອົາໄປລົງໄດ້ ແຕ່ວ່າມັນຈະຍັງບໍ່ທັນເປັນສຽງສອງເລເຢີໄດ້ເນາະ ແຕ່ວ່າເພາະວ່າມັນຈະອອກພ້ອມກັນ ເຮົາຕ້ອງມາເອົາໂປຣແກຣມອີກໂຕໜຶ່ງເນາະ ກໍຄືໂປຣແກຣມ Oratoy Oratoy ເນາະ ເພິ່ນເອີ້ນເນາະ ພາສາອັງກິດບໍ່ເກັ່ງປານໃດ. ເຮົາມາເຊັດອັບໂຕນີ້ກ່ອນເນາະ ເນັກໄປເນາະ ເນັກໄປ. ລໍຖ້າໄປອີກໜ້ອຍໜຶ່ງເນາະ ໃຫ້ໂປຣແກຣມມັນແລ່ນສຳເລັດ. ໂອເຄ finish ກົດ finish ໄປເລີຍເນາະ. ກໍລົງອີກຕົວທີສອງເນາະ ເພາະເຮົາຕ້ອງໄດ້ລົງທັງສອງໂຕ ເພາະໂປຣແກຣມແຍກໂຕນີ້ມັນຊິມີສອງໄຟລ໌ໃຫ້ເຮົາເຊັດອັບພ້ອມກັນເນາະ. ລໍຖ້າເນາະ. ໂອເຄ finish ໂຕນີ້ກໍຖືວ່າແລ້ວໄປເນາະ. ບັດເຮົາເຂົ້າມາຊອກເນາະ ຊອກໂຕເປີດໂປຣແກຣມນີ້ເນາະ ມັນຈະເປັນໂຕນີ້ເນາະ. ຕຶບ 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 ຢູ່ໃສເນາະ? ຈະເປັນໂຕນີ້ເນາະ ເຂົາເອີ້ນໂຕ view ອັນນີ້ເນາະ. ເຮົາກົດເຂົ້າໄປ ມັນຈະອອກມາໜ້າຕາເປັນແບບນີ້ເນາະ. ໜ້າຕາທຳອິດເປີດຂຶ້ນມາ ກົດເຂົ້າໄຟລ໌ເນາະ open. ບັດນີ້ເຮົາກໍໄປຊອກໄຟລ໌ທີ່ເຮົາເຊບອອກມາຫວ່າງໜຶ່ງນີ້ເນາະ ກໍແອັດເຂົ້າມາໂລດເນາະ. ເຮົາຊິມາແຍກຢູ່ໃນໂປຣແກຣມນີ້ເນາະ ນີ້ເຮັດເຂົ້າໄປຕາມໂຕນີ້ເລີຍເນາະ. ກົດໂຕ sampling ເນາະ sample ເພິ່ນເອີ້ນເນາະ. ມັນຈະມີ sample group 0 ກັບ sample group 1 ເນາະ. ພວກນີ້ເຮົາຊິກຳນົດເນາະ ກຳນົດໂຕ group 1 ເປັນ 100 ເນາະ. ໂຕນີ້ເຮົາໃສ່ໂຕຄວາມແຮງຂອງກົດມືເນາະ ຄວາມແຮງກົດຂອງມືເຮົາໃສ່ເປັນ 100 ແລ້ວໂຕເຖິງ ໂຕນີ້ເປັນກຳນົດຄ່າສຽງເນາະ ຄ່າສຽງຂອງມັນ ເຮົາ ໂຕທຳອິດເຮົາຈະໃສ່ເປັນ 120 ປະມານ 200 ເນາະ ຄືທີ່ເບິ່ງຕາມວິດີໂອຫັ້ນມາເລີຍເນາະ. ເຮົາກຳນົດແລ້ວ ບັດນັ້ນເຮົາກໍມາເຊບອອກ ເປັນໄຟລ໌ທີ່ສົມບູນເນາະ ເປັນໄຟລ໌ທີ່ສົມບູນ. ເຮົາເຊບອອກມາ ເຮົາກໍມາເລືອກບ່ອນໄວ້ກ່ອນເນາະ. ອັນນີ້ຖືວ່າເຊບອອກມາແລ້ວ ກໍຖືວ່າສາມາດເອົາໄປລວມກັບອັນໄຟລ໌ ອັນແຊມຂອງທີ່ເຮົາມີຕື່ມອີກໄດ້ເລີຍເນາະ. ອັນນີ້ມັນຄ່າວໆເນາະ ເປັນ